ບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍເນາະ ກັບຊ່ອງສາວສາລະວັນ. ມື້ນີ້ສາວສາລະວັນມາແຕ່ຫາຫອຍເນາະ. ນີ້ ຫອຍເຊີຣີໜ່ວຍບັກໃຫຍ່ໆ ຫາມາໃສ່ຕຳບັກຫຸ່ງ ເອົາໄວ້ກ້ອຍນຳແດ່ ພໍໄດ້ຫຼາຍ. ເບິ່ງແມ ໜ່ວຍໃຫຍ່ແຮງ ມີແຕ່ໜ່ວຍໃຫຍ່ງາມໆ. ນີ້ ແບບຫາເອງແບບສົດໆເລີຍ ແຕ່ວ່າຕອນຫາບໍ່ໄດ້ຖ່າຍເນາະ ເພາະວ່າເມື່ອຍແຮງ ແບບມັນຕະໝຸດ ໄອ້ ງຸ່ມລົງ ຢ້ານຕົກ ຢ້ານຕົກກັບພະຍົດໜຶ່ງ ເລີຍບໍ່ໄດ້ຖ່າຍ. ສະອອນ ສະອອນຫອຍ ດຽວເຮົາຊິທຳການລວກ ແລ້ວກໍເອົາມາແກະໂຕ ແລ້ວກະເອົາອັນມັນອອກ ດຽວລ້າງກ່ອນ ແລ້ວກໍໄປລວກ. ມີໜ່ວຍໃຫຍ່ໜ່ວຍນ້ອຍເນາະ ຕອນແລກໆໄດ້ແຕ່ໜ່ວຍນ້ອຍ ຫຼັງໆມັນໄດ້ໜ່ວຍໃຫຍ່ຫຼາຍ ເລີຍເລືອກ. ດຽວເຮົາໄປຕົ້ມນ້ຳ. ນີ້ເຮົາຕົ້ມລວກ ເອີຍ ບໍ່ແມ່ນຕົ້ມ ຕົ້ມນ້ຳຮ້ອນໄວ້ລວກຫອຍເນາະ ເອົາໃສ່ເກືອໄປ ໃສ່ຫຼາຍໆເລີຍ. ດຽວຊິເອົາຫົວຈັ່ງໄຄກັບໃບມະກູດມາໃສ່ນຳ ດັບກິ່ນຄາວ. ໝໍ້ຂອງເຮົາເດືອດແລ້ວເນາະ ດຽວເອົາອັນຫົວຈັ່ງໄຄກັບໃບມະກູດ ແລ້ວກໍມະຂາມປຽກລົງໄປ. ດຽວຊິເອົາຫອຍມາລົງເນາະ. ໝາກກະຫອຍເຮົາ ພໍດີໄດ້ຊາມໜຶ່ງ ຊາມບັກໃຫຍ່. ເອີຍ ເອົາລົງໝໍ້ ເອົາໄປລວກ ເອົາໜ່ວຍໃຫຍ່ລົງກ່ອນ ໜ່ວຍໃຫຍ່. ນ້ຳເຮົາບໍ່ໄດ້ໃສ່ຫຼາຍເນາະ ດຽວມັນ ນ້ຳຫອຍອອກມາຕິດເຕັມໝໍ້. ເຕັມໃຫຍ່ໆ ສຸດຍອດບັກຫອຍ. ເຕັມໝໍ້ຈັກນີ້. ລວກສອງເທື່ອເນາະເຮີ້ຍເນາະ. ເຕັມໝໍ້ ໃສ່ເທື່ອດຽວບໍ່ໄດ້ ໝໍ້ນ້ອຍ ໄດ້ເອົາໝໍ້ໃຫຍ່ຂຶ້ນມາ. ສະອອນ ສະອອນຫອຍ. ໄປລວກໝໍ້ໜຶ່ງກ່ອນເນາະທຸກຄົນ ປິດຝາໄວ້ກ່ອນ ເຄິ່ງໜຶ່ງ. ເທັນຕະລະເທັນເທັນເທັນ ເຮົາລວກແປັບດຽວເນາະ ດຽວເຮົາກໍປິດໄຟລະ ຮຽບຮ້ອຍ. ຖ້າເຮົາລວກດົນເກີນນະ ມັນແກະບໍ່ອອກນະ. ເຮົາຕ້ອງລວກແປັບດຽວ ມັນຊິໄປແກະຕົວມັນອອກ. ໄປລວກອີກໝໍ້ທີສອງນະ. ດຽວເຮົາຕັກໃສ່ນ້ຳເຢັນເນາະ ເວລາແກະມັນຊິໄດ້ງ່າຍ ຊິໄດ້ບໍ່ຮ້ອນ. ຕັກເອົາແຕ່ຫອຍເດີ ບໍ່ຕ້ອງຕັກເອົານ້ຳ. ຍາກບໍ່? ງ່າຍບໍ່? ແລ້ວ ນີ້ທຸກຄົນ ດຽວເຮົາກໍຊິມາແກະຫົວມັນອອກ ເອົາແຕ່ສ່ວນຫົວເນາະ ໄຂ່ມັນກໍບໍ່ໄດ້ເອົາ. ນີ້ແກະອອກຊີ້ ສ່ວນຕາມັນກໍບໍ່ເອົາເນາະ ແກະອອກ. ນີ້ ຕາ ຕົວອ້ວນ. ຕ້ອງເອົາອອກຕາມທຸກອັນເດີ ຖ້າບໍ່ອອກນະມັນຊິເມົາກິນ. ນີ້ ຕົວສວຍໆເລີຍ. ສ່ໝໍ້ທີສອງເນາະທຸກຄົນ. ຄ່ອຍໆ ດິ ມັນກະເດັນໝໍ້ນີ້. ຢ້ຽມ ທຸກຄົນ ໜ່ວຍໃຫຍ່ໆ ແຮງ ໂຕບັກໃຫຍ່ໆ ນີ້ກໍໂຕໃຫຍ່. ໂອ້ ຮ້ອນ. ລະວັງຢ່າງດຽວເນາະ ລະວັງໝື່ນບາດມືເປັນຫຍັງເດີ ຄົມໆ. ໂອ້ຍ ອັນນີ້ເປືອກຄົມ. ອັນນີ້ສີເຫຼືອງ ຫອຍເຊີຣີສີເຫຼືອງ. ດຽວແກະໂຕກ່ອນ ແລ້ວຄ່ອຍເອົາຕາມັນອອກ. ເຮັດທີລະຢ່າງໄປ. ນີ້ໂຕໃຫຍ່ ນີ້ ປໍ ໃຫຍ່ອີ່ຫຼີຫອຍ. ອ້າວ ຫອຍເດ້ ຫົວເບິ່ມເລີຍ. ນີ້ ຫົວນີ້ແຮງໃຫຍ່ ສະອອນເດ້. ນີ້ ເອົາໄປກ້ອຍນີ້ແຊບໆ ໄປຕຳໃສ່ບັກຫຸ່ງ ແຊບຄັກປານຫຍັງ. ແຕ່ນີ້ທຸກຄົນ ເຮົາແກະຮຽບຮ້ອຍແລ້ວເນາະ ດຽວເຮົາຊິໄປລ້າງ ໄວ້ຫັ້ນແຫຼະ ກະຊາມຊິຄັນຫອຍນີ້. ເຮົາຊິໄປລ້າງ ເຮົາໃສ່ແປ້ງມັນກັບອັນເກືອເນາະ ຂັນໃຫ້ມັນສະອາດ ແລ້ວມັນຊິຄາວ. ໃສ່ເກືອໄປຫຼາຍໆເລີຍ ແລ້ວກໍລ້າງຫຼາຍໆນ້ຳຫັ້ນແຫຼະ ນ້ຳຈົນໃສ. ໃສ່ເກືອໄປເລີຍ ດຽວໄປເອົາແປ້ງມັນມາໃສ່ກ່ອນ. ບໍ່ຕ້ອງຢ້ານມັນເຄັມເນາະ ເພາະວ່າເຮົາຂັນເນາະ ເຮົາກໍລ້າງນ້ຳອີກລອບ ຫຼາຍໆ ລອບພຸ້ນແຫຼະ. ນີ້ ເຮົາກໍເອົາແປ້ງມັນເຮົາລົງເລີຍເນາະ ໃສ່ຫຼາຍໆເລີຍ ເຮົາຂັນໃຫ້ມັນສະອາດ ມັນຈະໄດ້ບໍ່ມີກິ່ນຄາວ. ຂັນໄປເລີຍບັດນີ້ ນ້ຳເມືອກມັນແບບເປັນເມືອກໆ ມັນຈະໄດ້ອອກນີ້. ຂັນມັນຈົນດຶງໆ ດຽວເຮົາກໍຊິໄປລວກອີກລອບໜຶ່ງເນາະ ເຮົາລ້າງໃຫ້ມັນສະອາດ ແລ້ວກໍໄປລວກ ແລ້ວກໍມາລ້າງນ້ຳອີກລອບໜຶ່ງ ມັນຈະໄດ້ແບບຕົ້ມຂີ້ດິນຢູ່ໃນຫົວມັນອອກເບິດ ເວລາກິນຈະໄດ້ບໍ່ແຍະເນາະ. ນີ້ ຂັນໄປເລີຍຈ້າ. ນີ້ເຮົາຂັນແບບເຫິງເຕີບເລີຍ ປະມານ 5 ນາທີເນາະ ຂັນຈົນຮູ້ສຶກວ່າມັນນັ້ນບໍ່ມີເມືອກຕິດພຸ້ນນະ. ເຮົາກໍມາລ້າງທຳຄວາມສະອາດ ມັນກໍຊິສະອາດໃສງາມແບບຊີ້ນະ ກໍຄືເຂົາເຮັດຂາຍເລີຍ ເດັ້ງດຶງແນ່ນອນ. ລ້າງປະມານສາມສີ່ນ້ຳ ຈົນກວ່ານ້ຳຊິໃສນີ້ ນ້ຳຂຸ່ນໆແບບນີ້ໃສເນາະ. ດຽວຂໍອະນຸຍາດໄປລ້າງກ່ອນເດີ ດຽວມາເບິ່ງອີກລອບໜຶ່ງເນາະ. ນ້ຳສຸດທ້າຍເນາະທຸກຄົນນີ້ ນ້ຳທີຫ້າ ເຮົາກໍພໍແລ້ວ ເຮົາກໍຊິເອົາໄປລວກແລ້ວບັດນີ້. ນີ້ ນ້ຳທີຫ້າໃສແລ້ວ ບໍ່ຂຸ່ນແລ້ວ ສະອາດຮຽບຮ້ອຍ. ເຮົາກໍຊິໄປລວກອີກລອບໜຶ່ງເນາະ ດຽວໄປຕົ້ມນ້ຳກ່ອນເດີ. ກ່ອນເຮົາຊິລວກຫອຍ ເຮົາລວກໝູຍໍກ່ອນເນາະ ເພາະວ່າເຮົາຊິໄປຕຳປາເດ້. ແຕ່ຄລິບຕໍ່ໄປເຮົາກໍຊິໄປຕຳບັກຫຸ່ງເນາະທຸກຄົນ. ຄລິບນີ້ກໍຊິມາບອກວິທີທຳຄວາມສະອາດຫອຍເນາະ ເອົາອອກຫອຍ ຕົວຫອຍ ຕາຫອຍ ຫຍັງປະມານນີ້ເນາະ. ກະຖ້າມັກກໍຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອບໍ່ພາດຄລິບໃໝ່ໆຂອງຂ້ອຍ. ນີ້ເຮົາກໍລວກໝູຍໍໄວ້ກ່ອນເນາະ ນ້ຳນົວມັນກໍຊິໄດ້ອອກໄປຢູ່ໃນຫອຍ ມັນກໍໄດ້ດັບກິ່ນຄາວອີກລອບໜຶ່ງເນາະ. ນີ້ ເຮົາກໍເອົາຫອຍທີ່ເຮົາແກະ ເຮົາທຳຄວາມສະອາດແລ້ວຮຽບຮ້ອຍ ເຮົາໃສ່ຂ່າ ເອີຍ ບໍ່ມີຂ່າ ໃສ່ຕະໄຄ ໃບມະກູດ ແລ້ວກໍມະຂາມປຽກໃສ່ອີກລອບໜຶ່ງເນາະ. ເກືອເຮົາໃສ່ລົງໄປແລ້ວເນາະ ເກືອ. ນີ້ເຮົາກໍຕົ້ມບັດນີ້ ລວກປະມານ 5 ນາທີ ຫຼື 10 ນາທີເນາະ ປະມານນັ້ນ ແຕ່ບໍ່ຮອດດອກ 10 ນາທີ ເພາະວ່າດົນເກີນໄປເນາະ ຫອຍເຮົາຊິໜຽວເນາະ ເພາະວ່າເຮົາຕົ້ມລອບໜຶ່ງແລ້ວ. ນີ້ແຄ່ລວກເອົາແບບໃຫ້ມັນດຶງໆ ຫັ້ນນະ ປະມານ 5 ນາທີພໍດີເນາະ. ດຽວປິດຝາໄວ້ໃຫ້ມັນເດືອດໆ ກ່ອນ. ນີ້ ເຮົາລວກແບບນີ້ແລ້ວ ເຮົາກະໄປລ້າງນ້ຳອີກລອບໜຶ່ງ ແລ້ວກະເອົາມາຕຳເນາະ ຫຼືແບບມັກຄວາມຫອມໃນຕະໄຄໃບບັກກູດ ເຮົາກໍບໍ່ຕ້ອງລ້າງນ້ຳເນາະ ເຮົາກໍເອົາໄວ້ແບບນີ້ເລີຍ. ນີ້ ຮຽບຮ້ອຍ ດຽວເຮົາປິດຝາໄວ້ກ່ອນ ດຽວຄ່ອຍມາເບິ່ງອີກລອບໜຶ່ງເນາະ. ນີ້ ຫອຍຂອງເຮົາກໍໄດ້ທີ່ແລ້ວເນາະ ນີ້ ສວຍງາມ. ຫອມ ຫອມຕະໄຄ. ດຽວເຮົາກໍຊິໄປຕຳບັກຫຸ່ງເນາະ ບັດນີ້ ເອົາຫອຍທີ່ເຮົາລວກນີ້ໄປໃສ່ບັກຫຸ່ງແຊບໆ ມາເດີ້.